ໄປງານດອງຫັ້ນນະ ຢູ່ຊົນນະບົດຫວຽດນາມ. ຮຽບຮ້ອຍແລ້ວ ຮຽບຮ້ອຍ ຮຽບຮ້ອຍ. ໂອ້ ລົມເລີຍ. ນີ້ມາແລ້ວ ນີ້ ອັນນີ້ຄືເຈົ້າສາວ ມາແລ້ວ ມາແລ້ວ ຊຸມເຮົານະ. ອາລິມບໍ່ນາງ ມຶງເກັບຄ່າດອງໄປອາລິມບໍ່? 15 ລ້ານ. 15 ລ້ານ. 5 ລ້ານ. 5 ລ້ານ 5 ລ້ານ. ອໍ 5 ລ້ານດົງ ຫຼື 5 ລ້ານກີບ? ໂອ້ ອັນນີ້ຄືເຈົ້າບ່າວໃດ໋. ໂອ້ ຕື່ນເຕັ້ນເນາະ ນອນບໍ່ຫຼັບແລ້ວ ມັນຮອດຄ່ຳເນາະ. ອິງເລືອ ອິງເລືອໃຈເດົາລະ. ທາງນີ້ຈະເປັນແມ່ຍິງເຕັມເລີຍ. ເອົາ ມາງານດອງ ນີ້ເຈົ້າສາວເລີ່ມຮູ້ວຽກກໍໄດ້ບາດນີ້. ບາດນີ້ເຮືອນໂຕນີ້ກໍຈະເປັນເຮືອນທີ່ເຂົາເຈົ້າຊ່ວຍເຫຼືອ ເຮືອນທຸກຍາກ ຄອບຄົວທຸກຍາກ ເຂົາເຈົ້າຊ່ວຍເຫຼືອເນາະ. ຖ້າເຮົາເຫັນເສົາແບບນີ້ ກໍຈະແມ່ນເສົາແບບອັນນ່າ ຊົນນະບົດຫວຽດນາມ ເສົາທີ່ເຂົາເຈົ້າຊ່ວຍເຫຼືອໄດ໋. ຫຼັງຈາກດົນຜ່ານໄປແລ້ວ ເຂົາເຈົ້າຊິເຮັດເຮືອນແບບງາມໆ. ອັນນີ້ແບບສະໄຕຊົງຫວຽດນາມເລີຍເດ້ ເຮືອນງາມໆ ເຮືອນສູງເລີຍ. ປ້ອໂທ້. ສະບາຍດີທຸກຄົນ ສະບາຍດີ FC. ໃນຄລິບນີ້ຄົມຈະພາໄປເບິ່ງການແຕ່ງງານ ຫຼືວ່າງານດອງເຂດຊົນນະບົດ. ງານດອງກໍຄືເຈົ້າສາວຈາກໝູ່ບ້ານເຮົາ ຫຼືວ່າບ້ານຕະໂຫຼຍນັ້ນເອງທຸກຄົນ. ເຂົາເຈົ້າເອົາຜົວຢູ່ພຸ້ນແຫຼະ ສສ ຫວຽດນາມ. ແລະມື້ນີ້ພ້ອມດ້ວຍທີມງານທາງບ້ານເຮົາໄປພຸ້ນແຫຼະ ໄປງານລ້ຽງ ຫຼືວ່າກິນລ້ຽງຢູ່ ສສ ຫວຽດນາມພຸ້ນເດ້. Để ba lần. Để ba lần. Lê mắc đi. Dạ. ໂອເຄ ເຂົາເຈົ້າວ່າມັນມີເດັກນ້ອຍຂຶ້ນນຳເຮົາພໍດີສາມຄົນເດ້. ເບິ່ງຕາມຕົວຈິງທຸກຄົນ. ເອົາ ນີ້ແຫຼະ ອັນນີ້ຄືລຸງເພິ່ນ ແຕ່ວ່າຜູ້ທີ່ຈະເປັນລູກສາວລາວກໍຄືເຮືອນຫຼັງນັ້ນເດ້. Tụi mày nhặt lất vậy? Mọi đứa là lất vậy cuộc này lơ. ໂອ້ ເຂົາເຈົ້າໄປກ່ອນ ພໍດີຄົມຕຽມເຄື່ອງຊ້າໂພດທຸກຄົນ ເພາະວ່າເຮືອນຄົມຢູ່ທາງສຸດທ້າຍພຸ້ນ. ບັນຍາກາດຕອນນີ້ຝົນຕົກ ໂອ້ ຖະຫຼົ່ມໜັກໜາສາຫັດເລີຍ. ສອງມື້ນີ້ເດ້ຝົນຕົກນະ. ເອົາ ບັດແລ້ວເຮົາບັນທຶກການເດີນທາງໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ. ບັນຍາກາດກະຝົນຕົກ ບັນຍາກາດກະເສັ້ນທາງກະປະມານນີ້ໄດ໋ ເລະແດ່ຈັກໜ່ອຍ. ໂອ້ ໄປ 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 ເຈົ້າສາວເຈົ້າບ່າວເຂົາໄປກ່ອນແລ້ວ ຍັງແຕ່ຊຸມເຮົານຳຫຼັງນະ. ໄປ ເຮົາລໍຖ້ານ້ອງຊາຍເພິ່ນໄປເອົາເກີບໂບກເນາະ. ຕ້ອງໄດ້ໃຊ້ເກີບໂບກເດ້ ຂະໜາດນັ້ນເລີຍເດ້ທຸກຄົນ. ໂອເຄ ນີ້ ອັນນີ້ຄືຢູ່ບ້ານຕະໂຫຼຍ ແລະເອົາຜົວຢູ່ ສສ ຫວຽດນາມ. ເຮົາມາເບິ່ງງານດອງເຂດ ສສ ຫວຽດນາມ ເປັນແນວໃດທຸກຄົນ. ໂອ້ ແລ້ວບາດນີ້ ອຶບ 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 ປາດໂທ້ ອັນນີ້ຄືເຮົາໄປງານດອງເດ້. ເອົາ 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 ນີ້ ເອົາ ຕອນນີ້ເຮົາກຳລັງຊິກຽມຂ້າມໄປທາງພຸ້ນແຫຼະ ທາງໃຫຍ່ ຫຼືວ່າທາງຢາງພຸ້ນ. ນີ້ທີມງານເຮົາເນາະ ໄປງານດອງມື້ນີ້ ນີ້ກຳລັງຂ້າມນ້ຳເຊຢູ່ ແຕ່ວ່າຜູ້ຍ່າງກໍມີໃດ໋ ເຂົາຍ່າງໄປຫວຽດເລີຍ ເຂົາລັດທາງນີ້ທຸກຄົນ. ທາງນີ້ເຮົາສາມາດຍ່າງລັດຫວຽດໄປໄດ້. ເຂົາຍ່າງນີ້ປະມານ 10 ປາຍກວ່າຄົນໄດ໋ນະ ຜູ້ທີ່ຍ່າງ ແລ້ວຜູ້ລົດຈັກນີ້ ອັດສາມອັດສີ່ກໍມີເນາະ. ນີ້ນ້ອງສາວທີ່ກຳລັງຊິສ້າງຄອບຄົວໃໝ່ໆ ອີມາຕາປະຣິງເອມ ຮູ້ສຶກດີໃຈທີ່ກຳລັງຈະສ້າງຄອບຄົວໃໝ່ໆ. ໂອ້ ງາຍແຕ່ຢວນຕະກີ້ເລີຍ. ແຕ່ມາງາຍແຕ່ປະຍັງຊີເນາະ. ແຕ່ງາຍແຕ່ປຣິລ ແຕ່ປະຍັງຊີແຕ່ປຣິລ. ໂອ້ ເຮົາກຳລັງຖາມຄວາມຮູ້ສຶກ ວ່າຮູ້ສຶກແນວໃດຕອນນີ້ ຮູ້ສຶກດີໃຈບໍ່? ລາວວ່າແມ່ນ. ຄົນມາທາງໃດ ສ້າງຄອບຄົວນີ້? ລາວວ່າຄົນຫວຽດນາມ ຢູ່ບ້ານພິນພຸ້ນແຫຼະນະ. ຢູ່ລາວຢູ່ຫວຽດກໍມີບ້ານພິນ A ພິນ B ກໍຢູ່ພຸ້ນກໍມີ. ອັນນີ້ຄືນ້ອງສາວເພິ່ນກຳລັງຊິສ້າງຄອບຄົວໃໝ່. ເອົາ ຂໍສະແດງຄວາມຍິນດີຜູ້ສ້າງຄອບຄົວໃໝ່ທຸກຄົນເອີຍ. ເອົາ ເອົາ ບາດນີ້ແພນີ້ເຮົາຂຶ້ນໄດ້ບໍ່ຫຼາຍຄົນໃດເນາະ. ເອົາຂຶ້ນເລີຍ ຂຶ້ນເລີຍ. ອຶບ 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 ນີ້ເຕັມແລ້ວ ບໍ່ໄດ້ເລີຍຫວາ. ຕິກ້ວຍກຳຍົລຫ້ອຍມາ ຕິກ້ວຍຊາລາບາຍກຳ. ນຳໝູ່ຈຽກແຊ. ເພິ່ນວ່າລົດຈັກນີ້ຍັງອີກຄັນໜຶ່ງໄດ້ຢູ່ ນີ້. ໂອ້ຍ ຕົ້ນພູຍ່າງທຸກຄົນ ແລະ ຍາມນີ້ກໍຈະເປັນຍາມຝົນຕົກແດ່. ໂອ້ໂຫຍ ຍາກລຳບາກເລີຍບັດນີ້ນະ ເຄມໄປເລີຍ. ເອົາ ເພິ່ນວ່າຂຶ້ນໄດ້ຢູ່. ເອົາ ລົດຈັກທີ່ໄປກ່ອນກະຫຼາຍຄັນຢູ່ເນາະ ຫຼາຍຄົນຢູ່ ກະບັນທຶກບໍ່ຫຼາຍເນາະ ຄົນຢູ່. ໂອ້ ອັນນີ້ຄືເຈົ້າສາວ ເພິ່ນໄປພຸ້ນແຫຼະ. ເອົາ ສຳພາດແບບຟ້າວຟັນແດ່. ເອົາ ເອົາ ຄົນມາໃຫ້ໝົດ. ຊ່ວຍ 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 ຂຶ້ນເລັວ. ໜາວ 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 ໜາວ. ເກືອບຈົມໄປເລີຍ. ໂອ້ຍ ຝົນຕົກທຸກຄົນເອີຍ ເຮັດຈັ່ງໃດເດ ນີ້. ເປັນຈັ່ງໃດກໍຖືວ່າເຮົາໄປຫຼິ້ນໄປທ່ຽວຢູ່ຫວຽດນາມໄປເລີຍ. ເອົາ ມີຄວາມຕື່ນເຕັ້ນ. ນີ້ສາວໆ ຈຸມອຕຳກະເຢືອໄມ້ໜັງ ກໍເລີດຢັນ. ອໍ ຜູ້ເຈົ້າບ່າວກໍໄປກ່ອນແລ້ວ ຄືຜົວລາວໄປກ່ອນແລ້ວ. ຮີດຄອງປະເພນີຊົນເຜົ່າເຮົານີ້ ເຮົາໄປເຮັດງານດອງຢູ່ທາງເຈົ້າບ່າວພຸ້ນເດ້ເນາະ ບໍ່ວ່າຈະຢູ່ທາງໄກຫຼືທາງໃກ້ ສ່ວນຫຼາຍນີ້ເຈົ້າສາວໄປແຕ່ງງານ ແລະ ເຮັດງານທຸກຢ່າງນີ້ຕ້ອງຂຶ້ນຢູ່ບ້ານເຈົ້າບ່າວ. ນີ້ແຫຼະແຫ່ເຈົ້າສາວໄປ ນີ້ຄືເຈົ້າສາວ ເຂົາກຳລັງແຫ່ເຈົ້າສາວໄປຫວຽດນາມພຸ້ນແຫຼະ ຄົນນີ້ ກໍຕ້ອງໄດ້ຂ້າມນ້ຳອັນນີ້ໃຫ້ມັນຜ່ານໄປກ່ອນ. ເອົາ ຖືວ່າເຮົາບັນທຶກບັນຍາກາດໄປນຳ. ໂອ້ ບັນຍາກາດນີ້ລົມແຮງແຮງທຸກຄົນ. ຝົນຕົກເດືອນ 3 ໃໝ່ໆ ບໍ່ແມ່ນເດືອນ 6 ແລ້ວບັດນີ້. ໂອ້ໂຫ ຝົນຕົກໜັກມາກ. ລຽບຮ້ອຍແລ້ວ ລຽບຮ້ອຍ ລຽບຮ້ອຍ. ໂອ້ ລົມເລີຍ ໂອ້ ນີ້ແຫຼະທຸກຄົນ ການເດີນທາງທີ່ແສນຍາກລຳບາກ. ຂຶ້ນ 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 ຊັດ ຊັດ. ນີ້ເພິ່ນມີເດັກອີກສອງຄົນ. ປາໂຕ ອັນຕະລາຍ ອັນຕະລາຍ. ຄ່ອຍໆໄປ ຄ່ອຍໆໄປ. ຕອນນີ້ກຳລັງຮອດບ້ານລາຕົວະ ແຕ່ວ່າບໍ່ຮູ້ຊິຕັດສິນໃຈໄປດ່ານທາງບ້ານຕັນຈູ ຫຼືຊິຕັດສິນໃຈໄປດ່ານທາງບ້ານອາສົກ. ມີໂຊນໜຶ່ງໄປທາງນີ້ ແລ້ວກະເຮົາອີກສອງສາມຄົນຊິໄປໂຊນນີ້ທຸກຄົນ. ກໍຄືມັນກະຖືກຄືກັນ ຮອດບ້ານເຈົ້າສາວຄືກັນ ມັນກະມີຫຼາຍທາງ. ເອົາ ເຮົາຊິເລືອກໄປທາງນີ້ເນາະ ທາງນີ້ມັນກະຊິງ່າຍກວ່າໜ້ອຍໜຶ່ງວ່າຊັ້ນ. ໂອເຄທຸກຄົນ ເສັ້ນທາງນີ້ໄປງານດອງທຸກຄົນເອີຍ ໄປງານດອງຫັ້ນນະ ຢູ່ຊົນນະບົດຫວຽດນາມ. ໄປ ໄປ ນີ້ເສັ້ນທາງນີ້ ໂອ້ໂທ້ ອ້າວ ໂອ້ ໄດ້ບໍ່? ບໍ່ ຂ້ອຍຍົກເອົາ ຊຸກເອົາ ບໍ່ ຂ້ອຍຊຸກເອົາ ໄປເລີຍ. ໄປແລ້ວ ລົມແລ້ວ. ເອົາຂັບເລີຍ ເອົາ ເຮົາຂັບເລີຍຫວາ? ປ່ຽນໂຊເຟີແລ້ວ. ນ້ອງເກລັງໃຫ້ເປີດຈ້ະ. ໂອ້ຍ ທຸກຄົນເອີຍ ພໍດີເຮົານຳຫຼັງໄດ໋ທຸກຄົນ ຂະເຈົ້າໄປກ່ອນໝົດແລ້ວ. ຄົນບັກຫຼາຍໆ ເຂົາເຈົ້າໄປກ່ອນໝົດແລ້ວ. ຝົນຕົກດ້ວຍຊ້ຳທຸກຄົນເອີຍ. ເອົາ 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 ເອົາ. ຖ້າບໍ່ລອຍນີ້ບໍ່ໄດ້ເດ້ທຸກຄົນ ເສັ້ນທາງຢູ່ນີ້. ໄປງານດອງ ເສັ້ນທາງນີ້ ຄືເຂົາວ່າເດ້ເນາະທຸກຄົນ ຂ້ອຍອາຍແພ້ຕັ້ງແຕ່ເສັ້ນທາງເຂົ້າບ້ານເຈົ້າແລ້ວນ້ອງເອີຍ. ກໍແມ່ນອີ່ຫຼີໄດ໋ນີ້. ເອົາ ເອົາ. ແລ້ວກໍເລີຍເຕາະໃໝ່ ເລື່ອງເກ. ເອົາ ທຸກຄົນ ຕອນນີ້ເຮົາເດີນທາງມາຮອດເຮືອນເຈົ້າບ່າວເປັນທີ່ຮຽບຮ້ອຍນະ ແຕ່ວ່າຍັງມີອີກຜູ້ທີ່ມານຳຫຼັງກະຫຼາຍກວ່າພວກເຮົາໄດ໋. ຕອນນີ້ເຮົາເດີນທາງມາຮອດປອດໄພ ແຕ່ພວກເຮົາທີ່ໄປກ່ອນໄດ໋ ນີ້ ລົດລາງພາຫະນະຊຸມເຮົາກະໃສ່ແບບລົດຈັກຫວຽດນາມເລີຍໄດ໋. ເພາະວ່າເຮົາໄປປະເທດເພິ່ນ ເຮົາກໍຕ້ອງໃຊ້ແບບລົດຈັກ ມີຫຍັງທຸກຢ່າງ ຍານພາຫະນະກໍຄືເພິ່ນເລີຍໄດ໋ເນາະ. ກໍຍັງມີອີກໂຊນໜຶ່ງທີ່ເຂົາເຈົ້າຍັງບໍ່ທັນໄດ້ມາ ທຸກຄົນເອີຍ ໄດ້ບໍ່ປະມານ 20 ຄົນຍັງບໍ່ທັນມາ. ກວ່າແລ້ວ ປະມານ ກວ່າຊອກ 20 ຄົນ. ອັນນີ້ເນາະ ອັນນີ້ເນາະ ເຮືອນເຈົ້າບ່າວແມ່ນບໍ່? ບໍ່ຮີດເພິ່ນນີ້ ແຂກ ຫຼືວ່າພວກເຮົາຍັງບໍ່ທັນມາຄົບນີ້ ເຮົາຂຶ້ນເຮືອນບໍ່ໄດ້ບໍ່? ຮີດເພິ່ນ ກໍຈັ່ງວ່າແຫຼະ ເພາະວ່າຮີດຂອງເຂົາເຮົາຍັງບໍ່ທັນຢູ່. ຮີດບ້ານໃຜບ້ານມັນເນາະ. ເຮົາຢ້ານວ່າເຂົ້າໄປບໍ່ໄດ້. ນີ້ຄືເຈົ້າກົກເຈົ້າເຫຼົ່າທາງບ້ານເຮົານະທຸກຄົນ. ເຮົາຢາກເຂົ້າຢູ່ ແຕ່ວ່າຢ້ານຜິດຮີດ ຢ້ານຂະຫຼຳເຂົາ ເຮົາກໍເຂົ້າບໍ່ໄດ້ນີ້. ຕ້ອງລໍຖ້າ ຕ້ອງລໍຖ້າຄົນກ່ອນ ໃຫ້ມາຄົບກ່ອນ. ນີ້ ຮອນກີຈະໂຮຍໝົດເລີຍ ກໍເພິ່ນຍະດຸກໍໄມ່ໂຮຍໝົດ ໂຮຍເລີຍໂຢ ໂຢຫັ້ນແຫຼະ. ອໍ ແມ່ນແຫຼະ ຄືຕອນນີ້ເຮົາຍັງເຂົ້າໄປບໍ່ໄດ້ໃນເຮືອນເພິ່ນ ເພາະວ່າຮີດບ້ານເພິ່ນກັບບ້ານເຮົາບໍ່ຄືກັນ ບໍ່ຄືກັນເດ້ເນາະ. ເອົາ ຕ້ອງລໍຖ້າກ່ອນ ລໍຖ້າກ່ອນທຸກຄົນ ລໍຖ້ານະ ເຈົ້າສາວມາຮອດກ່ອນ. ເຈົ້າສາວຍັງນຳຫຼັງໃດ໋ ຍັງບໍ່ທັນໄດ້ມາທຸກຄົນເອີຍ. ນີ້ເຈົ້າບ່າວຄືນັ່ງຢູ່ທາງໃນພຸ້ນນະເນາະ. ອັນນີ້ຄືເຈົ້າບ່າວ ດີ ເອົາ ໂອ້ ກຳລັງມາເລີຍບັດນີ້ ເດ້ ຮຽບຮ້ອຍບັດນີ້ ມາແລ້ວ ມາແລ້ວ ມາແລ້ວ. ໂອ້ໂຫ ອັດສາມເລີຍເນາະ ນີ້ ເດບາເລີຍ ເດບາແປວ່າອັດສາມ ນີ້ ຍານພາຫະນະຊຸມເຮົາທຸກຄົນເອີຍ. ຍັງອີກນຳຫຼັງ ຍັງອີກນຳຫຼັງ ຍັງບໍ່ທັນມາ ຍັງບໍ່ທັນມາ ຍັງຫຼາຍເນາະ. ເອົາ ຈັ່ງໃດຄືໜ້າຈະເຕັມເລີຍອັນນີ້ນະ. ໂອເຄ ໂອເຄ ນີ້ ເຮົາຍັງເຂົ້າບໍ່ໄດ້ ຕ້ອງລໍຖ້າໃຫ້ມັນຄົບຄົນກ່ອນ. ອັນນີ້ຄືເຮືອນຊານບ້ານແປນ ເຂດຊົນນະບົດຫວຽດນາມເລີຍເດ້ທຸກຄົນເອີຍເນາະ. ເອົາ ບັດແລ້ວເລີຍ ເຮົາຈຶ່ງຖ່າຍອີກ ຕອນນີ້ຄືວ່າບໍ່ໄດ້ເດ້ເນາະ. ແຕ່ວ່າອ້ອມຮອບບັນຍາກາດບ້ານເພິ່ນ ຫຼືວ່າຊົນນະບົດເຂດເພິ່ນນີ້ ເຮົາຖ່າຍໄດ້ຢູ່ເນາະ. ນີ້ເຮົາກໍບໍ່ຮູ້ພາສາຫວຽດ ເຮົາເວົ້າໜ້ອຍໜຶ່ງ ເຮົາເວົ້າຫວຽດໄດ້ຢູ່ ແຕ່ວ່າເຮົາອ່ານບໍ່ອອກ ມັນເປັນພາສາຫວຽດ. ນີ້ມາແລ້ວ ນີ້ ອັນນີ້ຄືເຈົ້າສາວ ມາແລ້ວ ມາແລ້ວ ຊຸມເຮົານະ. ໝົດເລີງ ໝົດເລີງ ອີມາຍາເລະເລີຍ ເກ ເອົາ ເອົາ ເຂົ້າໄປ ເຂົ້າໄປເລີຍ. ເຂົ້າໄປເນາະ. ໂອ້ ເຕັມເລີຍບາດນີ້. ເອົາ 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 ມາຈາກ ສປປ ລາວ ທຸກຄົນ ນີ້. ເອົາ ເອົາ ເດ້ ນີ້ຄືເຈົ້າສາວ ເຮົາໃສ່ຊຸດແບບຢູ່ລາວເຮົາເລີຍ ໃສ່ຊຸດອີ່ຫຍັງທຸກຢ່າງ. ເອົາ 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 ອີໝອງງຽດ ໂອເຄ ໜາວເພິ່ນວ່ານະ ງຽດແປວ່າໜາວເນາະ. ອາລິມບໍ່ ນາງ ມົງເກຄາດອງໄປ ອາລິມບໍ່? 15 ລ້ານ 5 ລ້ານ 5 ລ້ານ 5 ລ້ານ. ອໍ 5 ລ້ານດົງ ຫຼື 5 ລ້ານກີບ? ໂອ້ ໂອເຄ ຄ່າດອງເພິ່ນ 5 ລ້ານ. ທ່ານ ເຮົາເກ ໂຍດຸ ໂຍດຸແຕ່ແຮກ ຫຼື ໂຍໝົດເລີຍ. ໂອເຄ ກໍໂດຍ ມົງເກເດີນເຣຍໆ ກໍໄມ່ແຫຼະ. ອໍ ຕອນນີ້ເຮົາວ່າ ຖ້າວ່າເຮົາມາບໍ່ຄົບນີ້ ເຮົາເຂົ້າບໍ່ໄດ້ເດ້ທຸກຄົນ ຕ້ອງໄດ້ຖ້າກ່ອນນະ ຖ້າອີກຈັກໜ່ອຍເພິ່ນມາຄົບແຫຼະ. ເອົາ ນີ້ແຫຼະ ກໍບໍ່ຫຼາຍນະ ມື້ນີ້ກໍບໍ່ຫຼາຍ. ຖ້າວ່າມັນໃກ້ໆແລ້ວ ຖ້າຝົນບໍ່ຕົກນີ້ ເຂົາຊິມາຫຼາຍຢູ່. ຄັນເລະບໍ່ ເອີຍ ຢ່າໂປະເດີ ມະໂນບໍ່ເນາະ ເກ ເລີແປເນາະ. ໂອເຄ ມາ ຂໍບໍ່ເລະບໍ່ ເອີຍ ຢ່າໂປະ. ເອົາ ໄປແລ້ວທຸກຄົນ. ເປັນຈັ່ງໃດ ບໍ່ໄດ້ລົ້ມບໍ່ ໃນຂະນະຂີ່ລົດ? ບໍ່ລົ້ມ. ຖືວ່າໂຊເຟີເພິ່ນຊຳນານຢູ່ ຊ່ຽວຊານຢູ່. ເອົາ ກໍບໍ່ເປັນຫຍັງ. ໂອເຄ ກໍບໍ່ແຕກຕ່າງກັນຫຍັງເນາະທຸກຄົນເນາະ ຊົນນະບົດເຂດຫວຽດນາມນະ. ໂອເຄ ຈັກໜ່ອຍກ່ອນທຸກຄົນ ເຮົາບັນທຶກອີກ ພັກຜ່ອນກ່ອນ ເມື່ອຍ ເດີນທາງເມື່ອຍຫຼາຍ. ນີ້ເຈົ້າບ່າວ ອໍ ໄທ ໃຫຍ່ອັນເລີຍແຫຼະ. ໂອເຄ ອັນນີ້ຄືເຈົ້າບ່າວໃດ໋. ໂອ້ ຕື່ນເຕັ້ນເນາະ ນອນບໍ່ຫຼັບແລ້ວ ມັນຮອດຄ່ຳເນາະ. ອິງເຫຼືອ ອິງເຫຼືອໃຈເດົາແລ້ວ. ເຢ ເອົາ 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 ຕອນນີ້ຄືເຮົາເຂົ້າໄປໄດ້ທຸກຄົນເອີຍ ເມື່ອກີ້ນີ້ຍັງບໍ່ໄດ້ເດ້ເນາະ. ເອົາ ເຂົ້າໄປ ເຂົ້າໄປ ເບິ່ງໃຫ້ເກໝົດເລີຍ ເລືອກ ໄປ ໄປ ໄປ. ອ້າວ ນີ້ເຮົາເຂົ້າໄປໃນເຮືອນເພິ່ນໄດ້ທຸກຄົນ ຄືເພິ່ນເວົ້າໄດ້ຄ່າດອງ 5 ລ້ານ 5 ລ້ານດົງເດ້. ໂອ້ ນີ້ທາງໃນ ມາແຫກກ່ອນຈະໂດດເລີຍ. ໂອ້ ຢູ່ນີ້ຜູ້ຊາຍຢູ່ ແຕ່ວ່າຜູ້ຍິງນີ້ເຂົາເຈົ້າໃຫ້ຢູ່ຫ້ອງນີ້. ເອົາ ໂອ້ ເຮືອນເພິ່ນນີ້ເຮືອນງາມເນາະ ແຈດດຸງເຍົາກໍແມ່ນນະກໍ ເລີ ເລີ ເອົາ ເຮົາຊິຢູ່ນີ້ໄດ໋ ນີ້ ນີ້ມາ ອີແຍງ ເຂົ້າໄປ ເຂົ້າໄປ ຊຸມເຮົາ ອ້າຍນ້ອງເຮົາເຂົ້າໄປ ເຕັມເລີຍ ເຕັມເລີຍ. ນີ້ຄື ອີມາ ເຢາະ ຕຸກີລັງນະ ໃຊ່ໆ ອັນນີ້ຄື ອັນນ່າ ຜູ້ຊາຍເຂົາເຈົ້າຊິໃຫ້ຢູ່ຫ້ອງນີ້ ຜູ້ຍິງເຂົາເຈົ້າຊິຢູ່ໃນທຸກຄົນ. ງານດອງເຂດຊົນນະບົດ ສ ຫວຽດນາມ ບາງຄົນກໍເຄີຍເຫັນ ບາງຄົນກໍຍັງບໍ່ທັນໄດ້ເຄີຍເຫັນເນາະ. ນີ້ ເອົາ ເຂົ້າມາເລີຍ ເຂົ້າມາເລີຍ. ອອກມາທາງນີ້ແດ່ຈັກໜ່ອຍ. ໄປ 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 ໄປທາງນີ້. ດູມືແຮ ຢ່າລະ ດູແຕ່ແຮ ຢ່າເລີຍ. ອ້າວ ນີ້ກໍທີມງານດຽວກັນ ໄປນຳກັນເມື່ອກີ້ນີ້. ທາງໃນນີ້ເຂົາເຈົ້າກິນເຫຼົ້າກິນເບຍທຸກຄົນນະ. ນີ້ມາ ຈຳຕາຈາ. ຕາຈາ. ໂອ້ ຍາກໄປແຕ່ຕັນຢູ່ ແຮແມ່ງອີກແຫຼະ. ແຮ ໂອ້ ເອົາ ເອົາ ນີ້ເພິ່ນກຳລັງເຮັດກິນເດ້ ແຕ່ວ່າເຮົາເຂົ້າໄປໃກ້ໜ້ອຍໜຶ່ງບໍ່ໄດ້. Ling ki kơdước mà tơrmăn lơ lơ hôi liếc chớ. Ling ki kơdước. ເພິ່ນວ່າໃຫ້ອັນຖ່າຍ ຈຳບໍ່ໄດ້ເນາະ ມັນຊິຕິດແດງ. ນີ້ຄືລ່າມແປເດ້. ອັນນີ້ຮູບພາສາຫວຽດຄືນ້ອງຄົມ ແຕ່ວ່າເຮົາເລາະໄປໃກ້ບໍ່ໄດ້ ແຕ່ວ່າເຮົາໄປຕາມໃກ້ໆພີ່ນ້ອງເພິ່ນ ເຮົາໄປໄດ້ທຸກຄົນ. ອັນນີ້ຄືຊົນນະບົດຫວຽດນາມ ຫຼັງຈາກທີ່ເຮົາອອກມາແຕ່ເຮືອນອັນນ່າ ເຂົາເຈົ້າຢູ່ນີ້ເນາະ ເຮືອນອັນນ່າ ເຮືອນງານດອງທຸກຄົນ ແຕ່ວ່າເຮົາເຂົ້າມາທາງນີ້ໜ້ອຍໜຶ່ງ. ນີ້ ອັນນີ້ຄືເຮົາເບິ່ງເຮືອນຊານ ເຮືອນຊານບ້ານຊ່ອງ ເຂດຊົນນະບົດຫວຽດນາມ. ອີໝໍ ອີໝໍ ສະບາຍດີ xin chào. Xin chào, xin chào. ຕ້ອງເວົ້າຫວຽດໜ້ອຍໜຶ່ງເນາະ. Xin chào ສະບາຍດີ. ເຮົາບໍ່ໄປໃກ້ເຂົາອາຍ ແງຈຽດ ເອົາ ແງຈຽດແປວ່າເຂົາອາຍ. ສ່ວນຫຼາຍອາຊີບທາງຫວຽດນີ້ເຂົາເຈົ້າປູກສວນມັນຕົ້ນ ແລ້ວປູກຕົ້ນໄມ້ໃບຫຍ້າ ຕົ້ນທີ່ກິນໝາກໄດ້ທຸກຄົນ. ເຂົາເຈົ້າເຮັດສວນກ້ວຍເດ້ ກ້ວຍກໍແປວ່າເປະເນາະ. ອັນນີ້ກໍຄືຕົ້ນທີ່ມີໝາກກິນໄດ້ທຸກຄົນເອີຍ ສຸດຍອດທຸກຄົນເອີຍ. ນີ້ ອັນນີ້ກໍເຮົາສາມາດໄປທາງພຸ້ນໄປໄດ້ເລີຍ ແຕ່ມີໂຮງຮຽນບໍ່? ບໍ່ມີເນາະ. ເຮົາເລາະສ່ຳນີ້ໄດ້ຢູ່. ນີ້ກໍຍັງມີເຮືອນທີ່ທຸກຍາກ ແຕ່ວ່າເຂົາເຈົ້າ ທາງພາກລັດເພິ່ນກໍຊ່ວຍເຫຼືອເນາະ ກໍຊິມີເຮືອນແບບງາມໆ ຈັ່ງຊີ້. ປາໂທ້ ສຸດຍອດ. ເຮືອນນີ້ເຮືອນທີ່ເຂົາເຈົ້າຊ່ວຍເຫຼືອ ເຮືອນຄົນທຸກຍາກ ເພາະວ່າມີຄົນທີ່ທຸກຍາກ ແລ້ວກໍມີເຮືອນງາມໆ ຈັ່ງຊີ້ ເຂົາເຈົ້າກຳລັງເລັ່ງເຮັດ. ຄືການພັດທະນາຂອງຫວຽດນາມນີ້ໄວທີ່ສຸດເລີຍເນາະ ທຽບຈະທັນໄທແລ້ວທຸກຄົນເນາະ. ອັນນີ້ຄືເຂດຊົນນະບົດ. ເອົ້າ ເຮົາກັບມາຢູ່ນີ້ອີກເນາະ ທັງເລາະຊົນນະບົດເລີຍ ທັງໄດ້ອັນນ່າ ໄດ້ງານເລີຍ. ນີ້ເຮືອນຂອງເຂົາເຈົ້າ. ເຈັດເນາະ. ເຮືອນໂຕນີ້ກໍຈະເປັນເຮືອນທີ່ເຂົາເຈົ້າຊ່ວຍເຫຼືອ ເຮືອນທຸກຍາກ ຄອບຄົວທຸກຍາກ ເຂົາເຈົ້າຊ່ວຍເຫຼືອເນາະ. ຖ້າເຮົາເຫັນເສົາແບບນີ້ ກໍຈະແມ່ນເສົາແບບອັນນ່າ ຊົນນະບົດຫວຽດນາມ ເສົາທີ່ເຂົາເຈົ້າຊ່ວຍເຫຼືອໄດ໋. ຫຼັງຈາກດົນຜ່ານໄປແລ້ວ ເຂົາເຈົ້າຊິເຮັດເຮືອນແບບງາມໆ. ອັນນີ້ແບບສະໄຕຊົງຫວຽດນາມເລີຍເດ້ ເຮືອນງາມໆ ເຮືອນສູງເລີຍ. ປາໂທ້ ສຸດຍອດເລີຍ. ເອົາມາທາງນີ້ເຮົາ ຊົນນະບົດຫວຽດນາມເນາະ. ອຶບ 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 ອຶບ. ນີ້ມາ ເຂົາເຈົ້າບອກເຂົ້າໃນແລະກິນເຂົ້າເນາະ ຊິກິນເຂົ້າ ເຂົ້າໄປໃນຫັ້ນ. ເອົາ ນີ້ Ơi, mày iel cái là em mà mày. Ơi. Cứ bác em. À, em đấy. Ăn ơi lăng cuộc ơi. Cuộc ơi. ກົກເອີຍ ຈະເປັນນ້ອງສາວເຂົາເຈົ້າໄດ໋. ນີ້ ຈະເປັນພີ່ນ້ອງຂອງອັນນ່າ ຜູ້ທີ່ເອົາຜົວຢູ່ຫັ້ນ. ໄມຮຽນນະ ຍົນໄມຮຽນ ເລບົນໄມຮຽນ. ເຮົາຖາມວ່າຍັງຮຽນບໍ່? ເພິ່ນວ່າບໍ່ໄດ້ຮຽນແລ້ວ ອອກແລ້ວ. ອັນນີ້ເດ້ ຮຽນບໍ່? ແມ່ນຢູ່ຮຽນ ເຫັນບໍ່? ປົບແລ້ວ. ອັນນີ້ຄືຜູ້ສາວເຂດຊົນນະບົດ ສປປ ລາວເຮົາທີ່ມາງານ. ເອົາ ຍັງແຕ່ເຮົາເບິ່ງຕອນການກິນເຂົ້າ ວ່າງານຂອງເຂົາເຈົ້ານີ້ກໍຄືກິນໝູເດີທຸກຄົນເນາະ. ໝູໂຕໜຶ່ງໂຕບັກໃຫຍ່ນະ ແຕ່ວ່າຄ່າດອງຂອງງານນີ້ 5 ລ້ານໄດ໋ 5 ລ້ານດົງໄດ໋. ໂອເຄທຸກຄົນ ກຽມກິນເຂົ້າກິນນ້ຳອີ່ຫຍັງຕ່າງໆ. ເອົາທຸກຄົນ ເຮົາແຕ່ງກິນເອງນະ. ຄືງານນີ້ເຮົາເຮັດຢູ່ເຮືອນເຈົ້າສາວ ຄືເວົ້າແຕ່ຕອນຕົ້ນ ເຮົາຊິເຮັດກ້ອຍເອົາເນາະ ກ້ອຍ ສີມືເຮົາເອງ ທາງລາວເຮົາເອງ. ນີ້ທຸກຄົນເອີຍ ຊີມໄດ້ບໍ່? ອັນນີ້ຄືຕັບ ຊີມຕັບ ຊີມຕັບ. ສຸດຍອດ. ປອດເອົາບໍ່? ອັນນີ້ກະເຮົາກະພາທຸກຄົນມາຫຼິ້ນມາທ່ຽວ ຕັ້ງມາເບິ່ງອັນນ່າຊົນນະບົດຫວຽດນາມເດ້. ທາງນັ້ນກະມີທາງອີກ ເຂົາຈະໄປພຸ້ນ ມີບ້ານເຂົາເຈົ້າອີກ ໄປຂ້າງໃນພຸ້ນເນາະ ແຕ່ວ່າເຮົາບໍ່ໄປ. ໜ້າຈະເຂົ້າໄປບ້ານຕັງກວນນະ. ທາງຫວຽດນາມນີ້ກໍມີບ້ານຕັງກວນ ທາງລາວເຮົາທຸກຄົນກໍຊິຈຳຊື່ຄືບ້ານຊາວເທີນເນາະ ກໍຈະເປັນບ້ານຕັງກວນຄືກັນ ຢູ່ເຂດຊົນນະບົດກໍຊິມີຄືກັນ ແຕ່ວ່າທາງຫວຽດນາມນີ້ເພິ່ນກໍມີບ້ານຕັງກວນຄືກັນເນາະ. ອັນນີ້ກໍຈະເປັນມີເສັ້ນທາງເນາະ ເສັ້ນທາງແດງເຂົ້າໄປ ໜ້າຈະເປັນສວນ ມ່ອນເຂົາເຈົ້າ ກໍບໍ່ແຕກຕ່າງຫຍັງທຸກຄົນເອີຍ ກັບຊົນນະບົດລາວເຮົາ ເຫັນບໍ່? ມີໝາກຜອກໝາກພ້າວອີ່ຫຍັງຫຼາຍຢ່າງ. ງົວເພິ່ນກຳລັງກິນຫຍ້າຢູ່ ແຕ່ວ່າທາງເຮືອນຢູ່ພຸ້ນຈະເປັນງານເນາະ ຈະເປັນງານດອງ. ງານດອງກໍຄືເວົ້າແຫຼະ ຄືເຈົ້າສາວນີ້ຕ້ອງໄປແຕ່ງງານຢູ່ທີ່ເຮືອນເຈົ້າບ່າວ ໄປແຕ່ງງານຢູ່ເຮືອນເຈົ້າບ່າວ ກະຄ່າດອງກະ 5 ລ້ານ ເພິ່ນວ່າ 5 ລ້ານດົງເດ້. ຄ່າດອງ 5 ລ້ານດົງ ແລ້ວກະຄ່າໝູໂຕໜຶ່ງ ໝູໂຕໜຶ່ງນີ້ນ້ຳໜັກປະມານ 50 ກິໂລພຸ້ນແຫຼະ ແຕ່ວ່າກິນບໍ່ເບິດເນາະ ຜັກບໍ່ມີ ມີແຕ່ເນື້ອໝູເນາະ. ນີ້ ຕັດເປັນທີ່ລຽບຮ້ອຍແລ້ວທຸກຄົນ. ເປັນໃດ ແຊບບໍ່? ເອີຍ ນັ້ນເຮົາຢາກໄດ້ອັນ ແນວໃດ? ໄປຢູ່ຫວຽດນາມນີ້ໄດ້ ຢາກໄດ້ ເອີຍ ກິນໂຕກະດູກ ກະດູກອ່ອນນີ້. ມັນມັນໆ ນົວໆ ມັນໂລດແຫຼະນີ້. ນີ້ຄົນຈ້ຳແລ້ວນີ້ ຢ້ຽມ ເອີຍ ເພິ່ນກຳລັງກິນ ເອົາຂານີ້ເນາະ ນີ້ ຂານີ້ ຫົວຂາອີກ ວ້າວ ຢູ່ຫວຽດກໍມີຄືກັນເນາະ ມີໄດ໋ ມີແຕ່ ຂານີ້ຄັກໄດ໋ລະ ໂຢ ເອົາ ເບິ່ງມາ ອົບໝູ ອົບໝູ ອົບໝູ. ອັນນີ້ກໍຄືເລືອດໝູ ໂອເຄ. ອໍ ຜູ້ທີ່ບໍ່ກິນຂາກໍມີ. ຕອນນີ້ເຮົາກຳລັງຊອກນ້ຳຫວານເນາະ ລ້າງຄາວ ເພາະວ່າເມື່ອກີ້ເຮົາເຮັດກິນ ແລ້ວກະເຮົາເຮັດກິນມັນເໝັນປາກ ຄາວປາກແລ້ວບັດນີ້. ທາງນີ້ຈະເປັນແມ່ຍິງເຕັມເລີຍ ນີ້ ເອົາ ມາງານດອງ ນີ້ເຈົ້າສາວເລີ່ມຮູ້ວຽກກໍໄດ້ບາດນີ້. ບາດນີ້ເບິ່ງ ບາດນີ້ເຈົ້າລອງຊີມລົດຊາດຄຳວ່າຄອບຄົວແບບນີ້. ທາງຜູ້ຊາຍເຮົາ ຜູ້ຊາຍຢູ່ທາງນີ້. ຍັງບໍ່ທັນໄດ້ກິນເຂົ້າ. ຕະກີ້ລາຍ ອັນນີ້ຜູ້ສາວອີກນະ ຜູ້ສາວທາງບ້ານເຮົາ. ນີ້ແຫຼະເຈົ້າບ່າວເຮົາເນາະ ນີ້ແຫຼະເຈົ້າບ່າວເຮົາວ່າ. ຢູ່ ໄຄແນ່ຢູ່ນີ້ ເຈົ້າບ່າວນີ້ບໍ່ຕ້ອງເຮັດວຽກອີ່ຫຍັງ ແຕ່ວ່າທາງບ້ານເຮົາ ທາງລາວພຸ້ນນີ້ ເຈົ້າບ່າວເຈົ້າສາວນີ້ບໍ່ວົນ ເຂົາບໍ່ສົນ ຕ້ອງເຮັດວຽກເດ້ ຊ່ວຍກັນ. ແຕ່ວ່າທາງນີ້ເຈົ້າບ່າວ ອ້າວ ພັກຜ່ອນເພິ່ນ ເຈົ້າສາວມື້ກີ້ນີ້ຢູ່ຂ້າງໃນທາງນີ້ເດ້. ອັນນີ້ຄືງານດອງຢູ່ຫວຽດນາມ ເຮົາມາຊົນນະບົດຫວຽດນາມ. ໄປ ເຮົາວ່າຊິໄປປ່ຽນເງິນກ່ອນທຸກຄົນ. ເອົາແລ້ວ ຕອນນີ້ເຮົາໄປເຕີມນ້ຳມັນເມື່ອກີ້ບໍ່ທັນທຸກຄົນເອີຍ. ເຮົາໄປເຕີມ ຫຼືວ່າເຮົາໄປຊື້ເຄື່ອງໜ້ອຍໜຶ່ງເມື່ອກີ້ນະ ກໍເລີຍບໍ່ທັນ. ນີ້ເຮົາໄປຊື້ປາຊື້ຫຍັງຢູ່ຫວຽດນາມ ໃຊ້ເງິນຫວຽດນາມ. ເຮົາໄປທາງໜ້າເມື່ອກີ້ ແຕ່ພໍດີເຮົາບໍ່ທັນເບິ່ງເຂົາເຈົ້າກິນເຂົ້າໃນງານດອງຊົນນະບົດຢູ່ຫວຽດນາມ. ພໍດີຕອນນີ້ກຳລັງຊິກິນເຂົ້າກ່ອນ ໄປ. ນີ້ກິນເຂົ້າແບບສະບາຍໆ ກິນອີ່ມແລ້ວລະເມືອເດ້. ເອົາທຸກຄົນ ມາທຸກຄົນມາ ກິນເຂົ້າກິນນ້ຳກ່ອນ ກິນແບບງ່າຍໆເດ້ ງານດອງໄດ໋ນີ້. ແມ່ນອັນອື່ນໄດ໋ນີ້. ເອົາກິນງານດອງ ໝູໂຕໜຶ່ງ. ອັນນີ້ຄືເຮົາເອງເຮັດເນາະ. ໂອ້ ມາເດີທຸກຄົນ ກິນແບບນີ້ເລີຍນະ. ກິນອີ່ມກ່ອນ ກິນອີ່ມແລ້ວ ແລ້ວກະພາກັນເມືອເດ້. ຜູ້ບາງຄົນນີ້ເຂົາເຈົ້າກໍກຽມເມືອເດ້ບັດນີ້ ນີ້ເຂົາເຈົ້າກຽມເມືອເດ້. ເອົາ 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 ຕອນນີ້ເຮົາກິນເຂົ້າເປັນທີ່ຮຽບຮ້ອຍທຸກຄົນເອີຍ ກິນບໍ່ໝົດ ມີແຕ່ເມນູດຽວນະ. ອາຫານໃນເຮືອເນາະ. ມີແຕ່ເມນູດຽວນີ້ເນາະ ກິນບໍ່ໝົດທຸກຄົນເອີຍ. ເອົາ ຮຽບຮ້ອຍບັດນີ້ ບໍ່ມີນ້ຳດື່ມເວີຍ ຊອກນ້ຳດື່ມຍາກເລີຍເນາະ. ໂອ້ ທາງໃນພຸ້ນນ້ຳດື່ມ ນີ້ເຂົາເຈົ້າກຽມເມືອໝົດແລ້ວ. ໂອເຄ ເຮົາກໍຊິເດີນເມືອຄືກັນເດ້. ເອົາ ທຸກຄົນ ສຳລັບໃນຄລິບນີ້ ໃນການມາປະເທດຫວຽດນາມ ຫຼືວ່າມາງານດອງຢູ່ເຂດຊົນນະບົດປະເທດຫວຽດນາມ ກໍຂໍສິ້ນສຸດພຽງເທົ່ານີ້ເນາະ. ນີ້ ແລະ ບັດນີ້ຊຸມເຮົາກຽມເດີນທາງເມືອແລ້ວໃດ໋ເນາະ. ໂອ້ ເສັ້ນທາງກໍແສນຍາກລຳບາກ ຝົນຕົກດ້ວຍ ຝົນຕົກໜັກນະທຸກຄົນເອີຍ. ແຕ່ພວກເຮົາກໍກຽມເດີນທາງຈະກັບພຸ້ນແຫຼະ ສປປ ລາວນະ. ກະ ໂອ້ຍ ຍາກຫຼາຍການເດີນທາງ ຄືທຸກຄົນເຫັນຢູ່ໃນຄລິບນັ້ນລະເນາະ. ແຕ່ວ່າຕອນນີ້ເຮົາກະ ພ້ອມໝົດແລ້ວ. ມີກຸ່ມໜຶ່ງກໍຊິນອນເນາະ ຍັງນອນຢູ່ບ້ານເພິ່ນ ຢູ່ເຮືອນເພິ່ນນີ້ ແຕ່ວ່າຫຼາຍຄົນກໍຈະກັບເນາະ. ເອົາ ມີຜູ້ນອນກໍມີຜູ້ກັບ. ແຕ່ນີ້ໄລຍະທາງກະຄົມຮູ້ແລ້ວເນາະ ກະປະມານ 15 16 ຫຼັກນະ ຫຼືວ່າ 20 ຫຼັກ ກະບໍ່ຮອດ 20 ຫຼັກທຸກຄົນ ກະຮອດປະມານນັ້ນ ບໍ່ກາຍ 20 ຫຼັກເນາະ ກະຊິຮອດບ້ານເຮົາເລີຍເນາະ ກະໃກ້ໆເນາະ. ຜູ້ທີ່ເອົາຜົວກໍຄືຄົນຢູ່ແຖວບ້ານເຮົາ ບ້ານຕະໂຫຼຍ ຄືທຸກຄົນເຫັນໃນຄລິບ ແລ້ວກະມາເອົາຜົວຢູ່ນີ້ ຢູ່ບ້ານພິນນີ້ແຫຼະ ຄືຢູ່ບ້ານພິນ ສສ ຫວຽດນາມ ສອງຄົນຫັ້ນ ເຂົາເຈົ້າບໍ່ມີລົດຈັກ ແລ້ວເຂົາເຈົ້າຍ່າງເອົາ. ໂອ້ ຍ່າງ 10 ປາຍກວ່າຫຼັກ ເຂົາເຈົ້າຍ່າງໄດ້ບັດນີ້. ເອົາ ເປັນຈັ່ງໃດກໍຕິດຕາມໄປນຳກັນທຸກຄົນ. ຖ້າໃນຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ນະທຸກຄົນ. ຂໍຂອບໃຈທຸກຄົນ.